ສະບາຍດີທ່ານຜູ້ຊົມ ກັບມາພູດຄຸຍກັນອີກຄັ້ງ ທອກທາມກັບແມັກ ພູດຄຸຍວິເຄາະກັນສະບາຍໆ ຕາມສະໄຕຂອງຊ່ອງເຮົາ ໃນວັນທີ 6 ມົກກະລາຄົມ ປີ 2026. ໃນ EP ນີ້ກໍຄືເປັນເລື່ອງລາວທີ່ສຸດມະຫັດສະຈັນ ແລ້ວກໍເປັນເລື່ອງລາວທີ່ສຸດໆເນາະ ສຳລັບການທ່ອງທ່ຽວຂອງປະເທດໄທ ນັ້ນກໍຄືວັດອະລຸນ ທ່ານຜູ້ຊົມ ທີ່ມີຜູ້ຄົນນັ້ນເດີນທາງມາເປັນຈຳນວນຫຼວງຫຼາຍ ບໍ່ວ່າຈະເປັນທັງຊາວໄທ ແລ້ວກໍໂດຍສະເພາະກໍຄືຊາວຕ່າງຊາດ ກໍຄືເຍອະຈົນບໍ່ມີທີ່ຢູ່ ທ່ານຜູ້ຊົມ. ທຸກທີ່ແໜ້ນເຕັມທຸກຕາລາງນິ້ວ ແລ້ວກໍໄດ້ຢູ່ຕາມທົ່ງຫຍ້າ ທ່ານຜູ້ຊົມ ດັ່ງທີ່ເຫັນໃນປັດຈຸບັນ. ນີ້ແຫຼະກໍຄືຄວາມອິດສະຫຼະ ກໍຄືມີຄວາມຍືດຫຍຸ້ນເນາະ ເມື່ອຖານທີ່ມັນເຕັມ ສາມາດຢູ່ຕາມຫຍ້າໄດ້ ບໍ່ໄດ້ຊີຣຽສ ບໍ່ໄດ້ບັງຄັບກັນຈົນເກີນໄປ ເພື່ອບໍ່ໃຫ້ມັນແອອັດກັນເນາະ. ພຽງແຕ່ວ່າທຸກຄົນຕ້ອງຢູ່ໃນກົດ ທ່ານຜູ້ຊົມ ບໍ່ຜິດກົດລະບຽບແລ້ວກໍແລ້ວແມ່ນບໍ່? ກໍຄືມີຄວາມຍືດຫຍຸ້ນ ສາມາດນັ່ງຫຼິ້ນແຄມປິງກັນໄດ້ຢູ່ຕາມເດີ່ນຫຍ້າ ທ່ານຜູ້ຊົມ. ເຊິ່ງເວົ້າໄດ້ວ່ານີ້ກໍຄືອີກສະເໜ່ໜຶ່ງເນາະຂອງໄທ ນັ້ນກໍຄືຄວາມໃຈດີ ຄວາມຍືດຫຍຸ້ນໃນການຕ້ອນຮັບນັກທ່ອງທ່ຽວແບບມີລອຍຍິ້ມ ທ່ານຜູ້ຊົມ ກໍຄື Land of Smile. ນີ້ຄືວັດລະດັບໂລກເລີຍກໍວ່າໄດ້ ສຳລັບວັດອະລຸນ ທ່ານຜູ້ຊົມ ກໍວ່າໄດ້ວ່າເປັນວັດທີ່ສຳຄັນ ແລ້ວກໍເປັນວັດລະດັບໂລກ ເນື່ອງຈາກວ່າ ໜຶ່ງເລີຍກໍຄືມີຄວາມສວຍງາມຢູ່ໃນຕົວຢູ່ແລ້ວ ທີ່ວ່າເປັນລະດັບໂລກເນາະ ບໍ່ແພ້ຊາດໃດໃນໂລກ. ແລ້ວກໍສອງເລີຍກໍຄື ເນື່ອງຈາກວ່າວັດອະລຸນນີ້ຕັ້ງຢູ່ໃນໂລເຄຊັນທີ່ວ່າເປັນເບີຕົ້ນຂອງໂລກແມ່ນບໍ່? ນັ້ນກໍຄືແນ່ນອນ ຕັ້ງຢູ່ໃນກຸງເທບມະຫານະຄອນ ເມືອງແຫ່ງການທ່ອງທ່ຽວ ກໍຄືນັກທ່ອງທ່ຽວນັ້ນເດີນທາງເຂົ້າມາທ່ຽວຫຼາຍທີ່ສຸດເປັນອັນດັບທີໜຶ່ງຂອງໂລກ ດັ່ງທີ່ຮູ້ກັນດີສຳລັບກຸງເທບມະຫານະຄອນ. ສະນັ້ນ ການທີ່ເຮົາເອີ້ນວ່າວັດອະລຸນນີ້ຄືວັດລະດັບໂລກ ກໍຄົງຈະເປັນເລື່ອງທີ່ບໍ່ຜິດເນາະ. ສະນັ້ນກໍຕ້ອງຂໍອະນຸຍາດຄລິບຈາກຊ່ອງບ່າວກີແລງເນາະ ເພື່ອນຳມາປະກອບເປັນວິດີໂອໃນການພູດຄຸຍ ແລ້ວກໍປະກອບເປັນຂໍ້ມູນຂອງ EP ໃຫ້ທ່ານຜູ້ຊົມ. ເຊິ່ງແນ່ນອນເນາະ ຂໍ້ມູນພື້ນຖານຂອງວັດອະລຸນນີ້ກໍຄື ຖ້າເປັນຊື່ເຕັມນີ້ກໍຄືມັນຈະຍາວ ທ່ານຜູ້ຊົມ ແລ້ວກໍແມັກນັ້ນ ກົວແມັກນັ້ນຈະອ່ານບໍ່ຖືກ. ສະນັ້ນເຮົາຈະຮ້ອງກັນສັ້ນໆວ່າວັດອະລຸນ. ເຊື່ອວ່າທ່ານຜູ້ຊົມທຸກທ່ານທີ່ຟັງຢູ່ກໍຈະຮູ້ກັນດີຢູ່ແລ້ວສຳລັບວັດອະລຸນ. ທີ່ຕັ້ງກໍຄືກຸງເທບມະຫານະຄອນ ເຮົາຮູ້ກັນດີເນາະ. ແລ້ວກໍເປັນປະເພດກໍຄືເປັນພະອາຮາມຫຼວງຊັ້ນເອກ ທ່ານຜູ້ຊົມ ກໍຄືເປັນພະອາຮາມທີ່ວ່າສຳຄັນເນາະ. ຈຸດເດັ່ນກໍຄືເປັນພະປາງ ພະປາງໃນວັດອະລຸນ ທີ່ວ່າສູງປະມານ 82 ເມດ ທ່ານຜູ້ຊົມ. ນີ້ແຫຼະກໍຄືແມັກເຮັດກ່ຽວກັບການທ່ອງທ່ຽວຂອງໄທໃນແຕ່ລະເທື່ອເນາະ ແລ້ວກໍເຮັດກ່ຽວກັບກຸງເທບມະຫານະຄອນ ກໍມັກຈະມີວິດີໂອກ່ຽວກັບວັດອະລຸນ ທ່ານຜູ້ຊົມ. ເວົ້າໄດ້ວ່າເປັນໂລເຄຊັນເທບ ຕັ້ງໃນກຸງເທບມະຫານະຄອນ ເປັນເມືອງທ່ອງທ່ຽວເບີໜຶ່ງຂອງໂລກ ແລ້ວກໍຕັ້ງຢູ່ໃນລິມແມ່ນ້ຳເຈົ້າພະຍາ ທ່ານຜູ້ຊົມ. ສຸດໆ ເໜືອຄຳບັນຍາຍ ໂລເຄຊັນດີ ແລ້ວກໍຕັ້ງໃນລິມນ້ຳເຈົ້າພະຍາ ກໍຄືນ້ຳເຈົ້າພະຍານັ້ນຈະມີກິດຈະກຳລ່ອງເຮືອ ທ່ານຜູ້ຊົມ ລ່ອງເຮືອຊົມວິວຂອງກຸງເທບມະຫານະຄອນ. ແລ້ວກໍເວົ້າໄດ້ວ່າວັດອະລຸນນີ້ກໍຄືເປັນອີກໜຶ່ງໄຮໄລທີ່ວ່າໂດດເດັ່ນ ແລ້ວກໍສຳຄັນ ວັດເນາະ ກໍຄືເປັນວັດທີ່ສວຍງາມ ແລ້ວກໍມີພະປາງວັດອະລຸນທີ່ວ່າສູງ 82 ເມດ ທີ່ວ່າຕັ້ງຕະຫງ່າຢູ່ແຄມນ້ຳເຈົ້າພະຍາ ທ່ານຜູ້ຊົມ. ເຊິ່ງຖ້າເວົ້າເຖິງເລື່ອງຂອງນັກທ່ອງທ່ຽວ ຈຳນວນຕົວເລກ ທ່ານຜູ້ຊົມ ນັກທ່ອງທ່ຽວລວມປະມານ 5 ເຖິງ 7 ລ້ານຄົນຕໍ່ປີ ໂດຍປະມານ ທ່ານຜູ້ຊົມ 5 ເຖິງ 7 ລ້ານຄົນ ເຊິ່ງກໍໜາແໜ້ນ. ຖ້າຢາກຮູ້ວ່າຄຳປຽບເປີຍເນາະວ່າ 5 ເຖິງ 7 ລ້ານຄົນຕໍ່ປີ ທີ່ວ່າມາເຢືອນສະເພາະວັດອະລຸນນີ້ນະ ມັນຫຼາຍເຖິງຂະໜາດໃດ? ລອງນຶກພາບເບິ່ງ ສປປ ລາວ ທ່ານຜູ້ຊົມ ນັກທ່ອງທ່ຽວເຂົ້າມາທ່ຽວປະມານນີ້ແຫຼະ 5 ລ້ານເຖິງ 6 ລ້ານ 7 ລ້ານແມ່ນບໍ່? ນັກທ່ອງທ່ຽວທີ່ເຂົ້າມາລາວແຕ່ລະປີນະ 5 ເຖິງ 7 ລ້ານ. ແຕ່ວ່ານີ້ຄືວັດອະລຸນພຽງແຕ່ແຫ່ງດຽວນີ້ ນັກທ່ອງທ່ຽວເຂົ້າມາ 5 ເຖິງ 7 ລ້ານຄົນຕໍ່ປີ. ທ່ານຜູ້ຊົມ ນີ້ແຫຼະກໍຄືຄວາມຍິ່ງໃຫຍ່ ຄວາມສຸດຍອດຂອງເມືອງທ່ອງທ່ຽວເບີຕົ້ນຂອງໂລກ ແລ້ວກໍສະຖານທີ່ທ່ອງທ່ຽວລະດັບໂລກ ທ່ານຜູ້ຊົມ. ນີ້ແຫຼະກໍຄືຜູ້ຄົນຫຼັ່ງໄຫຼກັນເຂົ້າມາ ໂອ້ ກໍຄືເຍອະເນາະ ທ່ານຜູ້ຊົມເນາະ ໜາແໜ້ນເຕັມເລີຍ. ມັນຈະເປັນການເຊົ່າຊຸດໄທແມ່ນບໍ່? ໜ້າຈະເປັນການເຊົ່າບໍ່ ທ່ານຜູ້ຊົມ? ຄົງຈະບໍ່ໄດ້ເປັນການໃຊ້ມາ ຫຼືວ່າຊື້ແລ້ວໃຊ້ມາເນາະ, ໜ້າຈະເປັນການເຊົ່າ. ກໍຄົງຈະມີຮ້ານໃຫ້ເຊົ່າຊຸດໃນວັດອະລຸນທ່ານຜູ້ຊົມ. ຖ້າວ່າແມັກເວົ້າຖືກກໍລອງຄອມເມັນເຂົ້າມາກັນເບິ່ງ. ມັນຈະເປັນການເຊົ່າຊຸດໄທ ແລ້ວກໍເຂົ້າມາຖ່າຍຮູບດັ່ງທີ່ເຫັນໃນປັດຈຸບັນ. ນັກທ່ອງທ່ຽວກໍໜາແໜ້ນເລີຍທ່ານຜູ້ຊົມ. ທຸກຕາລາງນິ້ວແທບຈະບໍ່ມີທີ່ວ່າງໃຫ້ຖ່າຍຮູບເນາະ, ກໍຄືຍັດຍ້າຍໃຊ້ສອຍກັນທ່ານຜູ້ຊົມ, ເຕັມທຸກພື້ນທີ່ ເຕັມທຸກພື້ນຫຍ້າທ່ານຜູ້ຊົມ. ເລື່ອງຂອງສັດສ່ວນເນາະ ນັກທ່ອງທ່ຽວທີ່ແມັກເວົ້າໄປ 5 ຫາ 7 ຄົນ, ໃນນີ້ຊາວຕ່າງຊາດປະມານ 65 ເຖິງ 70 ເປີເຊັນ, ກໍໄດ້ວ່າຊາວຕ່າງຊາດເປັນສ່ວນໃຫຍ່. ແລ້ວກໍຊາວໄທ 30 ເຖິງ 35 ເປີເຊັນທ່ານຜູ້ຊົມ, ສຳລັບ 5 ເຖິງ 7 ລ້ານຄົນຕໍ່ປີ. ນັກທ່ອງທ່ຽວທີ່ວ່າຫຼັກໆທີ່ເຂົ້າມາວັດອະລຸນກໍຄືແນ່ນອນ ຈີນ, ຢູໂຣບ, ສະຫະລັດ ແລ້ວກໍມີອາຊຽນທ່ານຜູ້ຊົມ. ເຊິ່ງວັດອະລຸນນີ້ກໍຄືຕິດທັອບ 5 ເນາະ, ເປັນວັດທີ່ວ່ານັກທ່ອງທ່ຽວນັ້ນ ນັກທ່ອງທ່ຽວຕ່າງຊາດເຂົ້າມາຊົມຫຼາຍທີ່ສຸດໃນປະເທດໄທ ກໍຄືຕິດທັອບ 5 ເລີຍ. ເຊິ່ງແນ່ນອນບໍ່ແປກ ຄືທີ່ແມັກໄດ້ເວົ້າໄປນັ້ນແຫຼະ ເປັນໂລເຄຊັນເທບ ຕັ້ງຢູ່ກຸງເທບ ແລ້ວກໍຕັ້ງຢູ່ລິມແມ່ນ້ຳເຈົ້າພະຍາ ເຊິ່ງກໍສວຍງາມທັງກາງວັນແລ້ວກໍກາງຄືນ. ກາງຄືນນີ້ຍິ່ງສວຍງາມທ່ານຜູ້ຊົມ. ແມັກນັ້ນບໍ່ເຫັນຕົວຈິງເນາະ, ແຕ່ແມັກນັ້ນເຫັນວິດີໂອມາຈົນຊິນລະ, ກໍຄືເຫັນມາຫຼາຍຕໍ່ຫຼາຍຄັ້ງ ສຳລັບວິດີໂອຂອງວັດອະລຸນໃນຍາມຄ່ຳຄືນ ກໍຄືເປີດໄຟສີເຫຼືອງສວຍງາມອາລ່າມ ແລ້ວກໍລ່ອງເຮືອຊົມວິວວັດອະລຸນ ກໍຄືສວຍງາມທ່ານຜູ້ຊົມ. ສັກຄັ້ງຕ້ອງໄປແນ່ນອນເນາະ, ແຕ່ວ່າຈະໄປຕອນໃດກໍເປັນເລື່ອງຂອງຄວາມສະດວກທ່ານຜູ້ຊົມ. ຖ້າເວົ້າເຖິງລາຍໄດ້ທ່ານຜູ້ຊົມ, ເມື່ອເວົ້າເຖິງຈຳນວນນັກທ່ອງທ່ຽວ ກໍຕ້ອງເລື່ອງຂອງລາຍໄດ້ທ່ານຜູ້ຊົມ. ລາຍໄດ້ຈາກການທ່ອງທ່ຽວໂດຍປະມານ ສະເພາະແຕ່ຄ່າເຂົ້າຊົມເນາະ, ເຊິ່ງຄ່າເຂົ້າຊົມທີ່ເກັບຈາກຕ່າງຊາດປະມານ 100 ບາດຕໍ່ຄົນ, ກໍຖືເປັນລາຄາທີ່ບໍ່ແພງເລີຍທ່ານຜູ້ຊົມ, ເປັນລາຄາທີ່ຄຸ້ມຄ່າເລີຍແຫຼະ 100 ບາດຕໍ່ຄົນ ກັບວັດທີ່ສວຍງາມ ແລ້ວກໍພື້ນທີ່ກວ້າງໃຫຍ່ຂະໜາດນີ້ ກໍຄືບໍ່ແພງເລີຍສຳລັບການທ່ອງທ່ຽວລະດັບໂລກທ່ານຜູ້ຊົມ. ເຊິ່ງລາຍໄດ້ຈາກຄ່າເຂົ້າຊົມໂດຍຕົງທີ່ວ່າເກັບຈາກນັກທ່ອງທ່ຽວທັງຊາວໄທແລ້ວກໍຊາວ ຂໍອະໄພ ລາຍໄດ້ທີ່ໄດ້ຈາກຄ່າເຂົ້າຊົມໂດຍຕົງເນາະ ທີ່ວ່າເກັບຈາກນັກທ່ອງທ່ຽວທ່ານຜູ້ຊົມ ຢູ່ທີ່ປະມານ 400 ເຖິງ 600 ລ້ານບາດຕໍ່ປີ, ເຊິ່ງກໍເມກເຊັນກັບຈຳນວນນັກທ່ອງທ່ຽວທີ່ຢູ່ທີ່ປະມານ 5 ລ້ານເຖິງ 7 ລ້ານເນາະ, ລາຍໄດ້ກໍຄື 400 ເຖິງ 600 ລ້ານບາດຕໍ່ປີ, ກໍຄືເປັນລາຍໄດ້ທີ່ວ່າເຍອະເລີຍທ່ານຜູ້ຊົມ. ເຊິ່ງບໍ່ລວມເຖິງລາຍໄດ້ທາງອ້ອມທ່ານຜູ້ຊົມ, 400 ເຖິງ 600 ລ້ານບາດ ເປັນລາຍໄດ້ຈາກການເກັບປີ້ເຂົ້າຊົມໂດຍຕົງ. ແຕ່ວ່ານັ້ນແຫຼະ ວັດອະລຸນກໍຄືເປັນແມ່ເຫຼັກເນາະ ທີ່ວ່າສ້າງລາຍໄດ້ໃຫ້ກັບລາຍໄດ້ທາງອ້ອມ ກໍຄືເປັນເງິນສະພັດ, ບໍ່ວ່າຈະເປັນເຮືອຂ້າມຟາກແມ່ນບໍ່ ທີ່ວ່າໃຫ້ບໍລິການຊົມວັດອະລຸນ, ຮ້ານອາຫານ, ຊ່າງພາບ ແລ້ວກໍຊຸດໄທ. ເຊິ່ງສີ່ຢ່າງນີ້ກໍຄືເມກເຊັນສຸດໆທ່ານຜູ້ຊົມ, ບໍ່ວ່າຈະເປັນເຮືອຂ້າມຟາກ ແນ່ນອນວ່າຕ້ອງໃຊ້ເຮືອຢູ່ແລ້ວແມ່ນບໍ່, ແລ້ວກໍຮ້ານຄ້າ. ແຕ່ວ່າອີກສອງຢ່າງທີ່ເຮົາເຫັນກັບຕາຊັດເຈນເລີຍກໍຄືຊ່າງພາບ ແລ້ວກໍຊຸດໄທທ່ານຜູ້ຊົມ, ທີ່ວ່າມີການເຊົ່າຊຸດໄທແມ່ນບໍ່, ເຊົ່າຊຸດໄທກໍເກັບລາຍຮັບຈາກນັກທ່ອງທ່ຽວທີ່ມາເຊົ່າຊຸດໄທ ແລ້ວກໍຊ່າງພາບທີ່ວ່າໄປຖ່າຍຮູບໃຫ້ກັບນັກທ່ອງທ່ຽວ ຄືທີ່ເຫັນປັດຈຸບັນນະທ່ານຜູ້ຊົມ. ນັ້ນແຫຼະ ກໍເປັນວັດທີ່ວ່າສວຍງາມຫຼາຍ. ເຮົາມາແວະເບິ່ງກັນທ່ານຜູ້ຊົມ, ນັກທ່ອງທ່ຽວໜາແໜ້ນ, ແມ້ແຕ່ບັນໄດກໍຍັງມີການຖ່າຍຮູບເນາະ, ບັນໄດກໍມີຄົນໄປຢືນຖ່າຍຮູບທ່ານຜູ້ຊົມ, ເນື່ອງຈາກວ່າແທບຈະທຸກຕາລາງນິ້ວໜາແໜ້ນໄປໝົດ, ແລ້ວກໍມີຊາວໄທເອງ ແລ້ວກໍເຫັນຊາວເອເຊຍເນາະ, ບໍ່ວ່າຈະເປັນຈີນ, ເກົາຫຼີ ຫຼືວ່າຊາວຢູໂຣບ ກໍມີການເຊົ່າຊຸດໄທ ແລ້ວກໍຖ່າຍພາບ, ບໍ່ວ່າຈະເປັນການຈ້າງຊ່າງພາບ, ຈ້າງຊ່າງພາບ, ຊ່າງພາບກໍມີລາຍໄດ້ທາງອ້ອມແມ່ນບໍ່? ຫຼືວ່າຈະເປັນການຖ່າຍພາບເອງກໍຕາມ, ກໍມີການເຊົ່າຊຸດທ່ານຜູ້ຊົມ. ແມັກເຊື່ອວ່າເງິນສະພັດນີ້ ແຕ່ລະວັນນີ້ເປັນເຍອະແລ້ວທ່ານຜູ້ຊົມ, ກໍຄືໜ້າຈະຫຼາຍພໍສົມຄວນເນາະ ສຳລັບລາຍໄດ້ທາງອ້ອມຈາກຊ່າງພາບຊາວໄທ ແລ້ວກໍການໃຫ້ເຊົ່າຊຸດເນາະ, ກໍຄືສ້າງງານ, ສ້າງອາຊີບ, ສ້າງເມັດເງິນໃຫ້ກັບຊາວໄທເນາະ, ແລ້ວກໍລວມເຖິງການເກັບປີ້ເຂົ້າຊົມທ່ານຜູ້ຊົມ. ກໍເປັນວັດທີ່ສວຍງາມ ແລ້ວກໍເປັນວັດທີ່ຕັ້ງໃນໂລເຄຊັນທີ່ເປັນເບີຕົ້ນຂອງໂລກເນາະ, ກໍຄືເບີໜຶ່ງໂລກທ່ານຜູ້ຊົມ. ຈະເວົ້າເບີຕົ້ນເລີຍ ຫຼືວ່າຈະເວົ້າເບີໜຶ່ງກໍບໍ່ຜິດເນາະ, ເພາະວ່າກຸງເທບມະຫານະຄອນກໍນັກທ່ອງທ່ຽວເຂົ້າມາທ່ຽວຫຼາຍທີ່ສຸດ ເປັນອັນດັບທີໜຶ່ງຂອງໂລກທ່ານຜູ້ຊົມ. ກໍປະມານນີ້ກໍແລ້ວກັນ ສຳລັບເລື່ອງລາວຂອງຄວາມສຸດຍອດຂອງວັດອະລຸນເນາະ ທີ່ວ່າມີນັກທ່ອງທ່ຽວນັ້ນເຂົ້າມາເຍອະເລີຍ 5 ລ້ານເຖິງ 7 ລ້ານຄົນຕໍ່ປີ ແລ້ວກໍນັ້ນແຫຼະ ສ້າງເມັດເງິນເນາະ ໃຫ້ກັບທາງຕົງ ແລ້ວກໍທາງອ້ອມ ດັ່ງທີ່ມັກນັ້ນໄດ້ເວົ້າໄປ. ທ່ານຜູ້ຊົມທີ່ວ່າຟັງຮອດຈຸດນີ້ ມີຕົວໃດຢາກຈະມາພູດຄຸຍ ແລກປ່ຽນ ຫຼືວ່າເສີມຂໍ້ມູນຕົວໃດກໍເຕັມທີ່ທີ່ກ້ອງຄອມເມັນ. ແລະ ພີນີ້ກໍຕ້ອງຂອບໃຈທຸກທ່ານທີ່ມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.